ພິທີສອບເສັງຄັດເລືອກນັກຮຽນເກັ່ງຊັ້ນປະຖົມ ປ.5 ຊັ້ນມັດທະຍົມ ມ.4 ມ.7 ປະຈຳສົກຮຽນ 2025-2026 ໄດ້ຈັດຂຶ້ນໃນທ້າຍອາທິດແລ້ວນີ້ ຢູ່ທີ່ສະໂມສອນໂຮງຮຽນ ມສ ສີທະນະໄຊ ເມືອງປາກຊັນ ແຂວງບໍລິຄຳໄຊ ພາຍໃຕ້ການເປັນປະທານຂອງທ່ານ ລົມ ແພງສຸກ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີແຂກທີ່ຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ, ຄະນະກຳມະການຮັບຜິດຊອບການສອບເສັງ ແລະ ຕາງໜ້ານັກຮຽນເກັ່ງຊັ້ນປະຖົມ ປ.5 ຊັ້ນມັດທະຍົມ ມ.4 ແລະ ມ.7 ພາຍໃນເຈັດເມືອງທົ່ວແຂວງບໍລິຄຳໄຊເຂົ້າຮ່ວມ. ຈຸດປະສົງໃນການສອບເສັງຄັ້ງນີ້ ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້, ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນປະຖົມ, ມັດທະຍົມ ໃນຂອບເຂດທົ່ວແຂວງ ໃຫ້ມີບັນຍາກາດຟົດຟື້ນ, ມີລັກສະນະແຂ່ງຂັນ ແລະ ມີຄຸນນະພາບ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຮ່ຳຮຽນຂອງຄູ ແລະ ນັກຮຽນ ເພື່ອຄັດເລືອກ ແລະ ສົ່ງເສີມນັກຮຽນເກັ່ງທີ່ມີພອນສະຫວັນໃນແຕ່ລະວິຊາ ເປັນຕົວແທນຂອງແຂວງເຂົ້າຮ່ວມການແຂ່ງຂັນລະດັບຊາດ ຊັ້ນ ມ.4 ມ.7 ແລະ ເພື່ອສ້າງໂອກາດໃຫ້ຄູນຳພານັກສອບເສັງມາແຕ່ລະເມືອງໄດ້ແລກປ່ຽນບົດຮຽນຮ່ວມກັນ. ໃນພິທີ ທ່ານ ບຸນທ່ຽວ ນັນທະນາວອນ ຫົວໜ້າຂະແໜງສາມັນສຶກສາ ໄດ້ລາຍງານໃຫ້ຮູ້ວ່າ ນັກຮຽນເກັ່ງທີ່ເຂົ້າຮ່ວມການສອບເສັງປະຈຳສົກຮຽນ 2025-2026 ລວມທັງໝົດມີຈຳນວນ 81 ນ້ອງ, ຍິງ 44 ນ້ອງ. ໃນນີ້ ຊັ້ນ ປ.5 ມີ 21 ນ້ອງ, ຍິງ 15 ນ້ອງ, ຊັ້ນ ມ.4 ມີ 28 ນ້ອງ, ຍິງ 11 ນ້ອງ ແລະ ຊັ້ນ ມ.7 ມີ 32 ນ້ອງ, ຍິງ 18 ນ້ອງ. ແຕ່ລະຊັ້ນມີເຈັດເມືອງເຂົ້າຮ່ວມການສອບເສັງ. ສ່ວນວິຊານຳມາສອບເສັງຄັ້ງນີ້ ປະຖົມມີສາມວິຊາຄື ຄະນິດສາດ, ພາສາລາວ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມ ມ.4 ມ.7 ສອບເສັງໃນສີ່ວິຊາຄື ວິຊາພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ.